ເຈົ້າ ສະບາຍດີ. ມື້ນີ້ພວກຂ້າຈະມາຣີວິວເຄື່ອງໂຕ MC ໃຫ້ FC ຫຼືວ່າອ້າຍນ້ອງເຮົາໄດ້ຮັບຮູ້ເນາະ, ເພາະວ່າມີລູກຄ້າຫຼາຍໆຄົນທີ່ເຂົາເຈົ້າຍັງບໍ່ຮູ້ດີເທື່ອເນາະວ່າ MC ແລະ Tactical ມັນ ແລະ K2 ມັນແຕກຕ່າງກັນແນວໃດເນາະ. ບາງຄົນເຂົາກໍສົ່ງຮູບ MC ແລະ K2 ມາໃຫ້ວ່າ MC ໂຕນີ້ລາຄາເທົ່າໃດເນາະ, ແຕ່ວ່າມັນບໍ່ແມ່ນ MC ເນາະ, ມັນຈະເປັນຮູບໂຕ Tactical ແລ້ວເນາະ. ແລະເຂົາເຈົ້າກໍຍັງບໍ່ຮູ້ວ່າ Tactical ແລະ MC ມັນແຕກຕ່າງກັນແນວໃດເນາະ. ສັງເກດງ່າຍໆເນາະ, MC ຊຸດຍິງຈະເປັນແບບນີ້, ວາວຈະເປັນວາວຕັດຕໍ່ແບບນີ້ເນາະ. ສັງເກດໂຕນີ້ເນາະ, ວາວຕັດຕໍ່ ບາງຄົນກໍເຂົາເຈົ້າກໍຍັງບໍ່ຮູ້ເນາະ, ວາວຕົງເຂົາເຈົ້າກໍຍັງບໍ່ຮູ້ເນາະ. ວາວຕົງຈະເປັນແບບນີ້ເນາະ, ຊຸດຍິງຊຸດຕົງຈະເປັນແບບນີ້. ໂຕນີ້ຈະເປັນ Tactical ເນາະ, Tactical ຊຸດຍິງຈະເປັນຕົງແບບນີ້ເລີຍ. ຊຸດ MC ແລະ K2 ຈະຕັດແບບນີ້ເນາະ, ມັນຈະມີວາວແບບນີ້ຊຸກເຂົ້າເນາະ, ແລ້ວກໍນັອດຈັບຈັ່ງຊີ້ເນາະ. ແລະສຳຄັນ ໃຜທີ່ມີ MC ແລະ K2 ເນາະ, ຢາກໃຫ້ໃສ່ໂຕປອກອັນຮັດຖັງນີ້ເນາະ, ຄັນບໍ່ໃສ່ຈະເຮັດໃຫ້ໂອກາດໂຕນີ້ຈະຂ້ອນໄວເນາະ. ແຕ່ໂຕນີ້ ສຳລັບໂຕນີ້ເຮົາບໍ່ໃສ່ ບໍ່ຈຳເປັນໃສ່ກໍໄດ້ເນາະ, ແຕ່ວ່າໃຜທີ່ມີງົບຢາກໃສ່ກໍໄດ້ ບໍ່ເປັນຫຍັງເນາະ. ແຕ່ວ່າ MC ແລະ K2 ນີ້ ໃຜຊື້ໄດ້ແລ້ວຢາກໃຫ້ໃສ່ເນາະ, 100% ເລີຍ ຢາກໃຫ້ໃສ່ເນາະ. ເບິ່ງດີໆເນາະ, ຊຸດຍິງ MC ເນາະ ຈະເປັນແບບນີ້ເນາະ. ທ້າຍພັບໄດ້ເນາະ, ທ້າຍບໍ່ວ່າຊິພັບມາທາງນີ້ກໍໄດ້, ເຮົາຊິພັບໄປເບື້ອງຂວາມືກໍໄດ້ເນາະ. ມັນຂຶ້ນກັບເຮົາເອົາອັນກົ້ນໂຕນີ້ປີນປາຍເນາະ. ຄັນເຮົາມັກໃຫ້ມັນຫັກໄປທາງພຸ້ນເນາະ, ທາງນີ້ເຮົາກໍຫັກໄປທາງພຸ້ນເນາະ, ເຮົາກໍເອົາກົ້ນໂຕນີ້ປີນມາທາງພີ້ເນາະ. ຄັນເຮົາມັກໃຫ້ມັນຫັກມາທາງພີ້ ເຮົາກໍເອົາກົ້ນໂຕນີ້ມັນປີນໄປທາງພຸ້ນເນາະ. ໂຕນີ້ມັນຂຶ້ນກັບກົ້ນເຮົາມັກເນາະ. ແລ້ວກໍຕໍ່ມາຖັງເນາະ, ຖັງຈະເປັນຖັງອາລູເນາະ, ຖັງອາລູມັນຈະດຳມຸກເນາະ. ແລ້ວກໍເຮົາເບິ່ງ ສັງເກດເບິ່ງ ມັນຈະບໍ່ເຫຼືອງເນາະ, ໂຕຄາບອນຈະເປັນແບບນີ້ເນາະ, ມັນຈະດຳຂາວແບບນີ້ເນາະ, ເຫຼືອງແບບນີ້ເນາະ. ສັງເກດເບິ່ງເນາະ. ແລ້ວກໍກ້ອງມາໂຄເນາະ ໂຕນີ້ ກ້ອງມາໂຄ ຂະໜາດກ້ອງຄື 3-9x40 ເນາະ, ຈະມີປຸ່ມເປີດຍິງເວລາກາງຄືນເນາະ, ເປີດແສງຢູ່ໃນຫັ້ນເນາະ. ເສັ້ນແດງຈະເປັນສີແດງ ຂຽວ ດຳເນາະ, ມັນມີສາມສີເນາະ. ເວລາຈະຄ່ຳບໍ່ ເຮົາແຍງບໍ່ເຫັນເປົ້າ ເຮົາສາມາດເປີດໄດ້ເນາະ. ເລົາຈະເປັນເລົາ GST ແລະ ເລົາ FX ເນາະ, ຕາມຊື່ນີ້ເລີຍເນາະ, FX ດຽວກັນເນາະ. ໃຜທີ່ສົນໃຈຢາກໄດ້ MC ກໍສອບຖາມໄດ້ເນາະ, ພວກຂ້າຍັງແຕ່ຊຸດໜຶ່ງເນາະ, ສະເພາະວາວແບບໃນ ແລ້ວກໍວາວແບບນອກເນາະ, ວາວແບບນອກຍັງຊຸດໜຶ່ງເນາະ. ໂຕນີ້ຈະເປັນວາວແບບນອກເນາະ. ເອົາມາເບິ່ງນຳກັນເນາະ ວ່າວາວແບບນອກມັນຈະຕ່າງກັນແນວໃດເນາະ. ໂຕນອກມັນຈະເປັນແບບນີ້ເນາະ, ຊຸດນອກນະ, ນອກມັນຈະເປັນແບບນີ້. ສັງເກດເບິ່ງ ມັນຈະເປັນສີ່ຫຼ່ຽມເນາະ, ມັນຈັ່ງຊີ້. ໂຕປັບມັນຈະປັບຢູ່ໃນນີ້ເນາະ, ປັບຢູ່ນີ້ ເຮົາປັບແລ້ວກໍມັນຈະງ່າຍເນາະ, ໂຕນີ້ມັນຈະງ່າຍ. ແລ້ວກໍໂຕນີ້ ຄັນເຮົາຊິປັບ ເຮົາຕ້ອງປ່ອຍລົມອອກ ແລ້ວເຮົາປັບຢູ່ໃນນີ້ເນາະ, ໂຕນີ້ເຂົາຈຶ່ງເອີ້ນວ່າປັບໃນ ແລ້ວກໍປັບນອກເນາະ. ໂຕນີ້ບໍ່ຈຳເປັນຊິປ່ອຍ ເຮົາປັບນີ້ເລີຍເນາະ. ແຕ່ວ່າຜົນທີ່ດີ ແລະ ເສຍໂຕນີ້ກໍຍັງບໍ່ຮູ້ເທື່ອເນາະ. ໃຜທີ່ວ່າຫຼິ້ນໄປແລ້ວ ເຂົາເຈົ້າຈະຮູ້ດີເນາະ. ແຕ່ວ່າພວກຂ້າຮັບປະກັນວ່າມັນກໍຄືກັນໝົດເລີຍເນາະ. ບາງຄົນເຂົາກໍມັກວາວແບບນອກເນາະ, ບາງຄົນເຂົາກໍມັກວາວແບບໃນເນາະ. ໂຕນີ້ມັນຂຶ້ນກັບລູກຄ້າ ຄວາມມັກຂອງໃຜຂອງລາວເນາະ. ວາວນີ້ບໍ່ຈຳເປັນວ່າເຮົາຊິປັບໄປມາເນາະ, ເຮົາປັບໄດ້ໄລຍະທີ່ເຮົາຕ້ອງການແລ້ວ ໄດ້ມາດຕະຖານແລ້ວກໍປະສ່ຳນັ້ນເລີຍ, ເຮົາກໍຍິງໄປເລື້ອຍໆເລີຍເນາະ. ບໍ່ແມ່ນວ່າຊິປັບມື້ນີ້ປັບໄປແນວໜຶ່ງ ມື້ອື່ນເຮົາຊິປັບປ່ຽນໄປແນວໜຶ່ງ, ມັນເຮັດແນວນີ້ປືນອາດຈະມີບັນຫາໄດ້ເນາະ. ໃຜທີ່ສົນໃຈຢາກໄດ້ເນາະ ກໍຖາມໄດ້ເນາະ. ເຮົາຈະມີສອງຊຸດເນາະ, MC ວາວແບບນອກຊຸດໜຶ່ງ ແລ້ວກໍ MC ວາວແບບໃນຊຸດໜຶ່ງເນາະ. ລາຄາລວມກັນໄດ້ເນາະ, ປະມານ 7 ລ້ານນີ້ເນາະ, ຈະໄດ້ເຄື່ອງຄົບຊຸດຕາມນີ້ເລີຍເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເນາະ. ເບື້ອງນີ້ກໍສະພາບແບບນີ້ເນາະ. ໂຕນີ້ແມ່ນໃໝ່ໆເລີຍເນາະ ບໍ່ໄດ້ຜ່ານການໃຊ້ງານເນາະ ໂຕນີ້. ເລົາເຮົາຮັບປະກັນໃຫ້ 5-6 ເດືອນ ເອົາຍິງບໍ່ຖືກເຮົາກໍປ່ຽນເລົາໃໝ່ໃຫ້ໄດ້ເນາະ ໂຕນີ້ຮັບປະກັນໃຫ້ເນາະ. ແຕ່ວ່າຢ້ຳໃຫ້ບໍ່ຕ້ອງຕັດ ຫຼືວ່າບໍ່ຕ້ອງເຮັດລົ້ມໃຫ້ມັນໂຄດເນາະ. ຄັນວ່າມັນໂຄດເກີນໄປ ເຮົາຮູ້ສຶກວ່າມັນ ເລົາບໍ່ແມ່ນ ມັນບໍ່ດີແອງ ທີ່ວ່າເຮົາໃຊ້ງານໄປ ເຮົາເຮັດມັນເພຈັ່ງຊີ້ ເຮົາກໍບໍ່ສາມາດປ່ຽນໃຫ້ໄດ້ເນາະ. ເອົາ ຂໍຂອບໃຈເນາະ ໃຜທີ່ສົນໃຈຢາກໄດ້ກໍສອບຖາມໄດ້ເນາະ ເບີໂທລະສັບຄື 91776197 ເນາະ. ເອົາ ຂອບໃຈເນາະ.